ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັນຈາ ທຳມັນຈາ ສັງຄັນຈາ ສະລະນັງຄະໂຕ ໂສ ພະຄະວາ ອິຕິປິໂສ ພະຄະວາຕິຕິ. ມື້ນີ້ເປັນມື້ວັນສຸກເນາະ ຈຸລາຍ 31 2026 ທີ່ວັດລາວ Alberta Buddhist Temple. ຫຼັງຈາກໄຫວ້ພະສວດມົນນັ່ງສະມາທິລຽບຮ້ອຍໃນຕອນແລງມື້ນີ້ ກໍຖືວ່າການພັດທະນາຈິດຢ່າງຕໍ່ເນື່ອງ, ການພັດທະນາຄວາມສະຫງົບຢ່າງຕໍ່ເນື່ອງ, ການຝຶກຢ່າງໃດຢ່າງໜຶ່ງຕໍ່ເນື່ອງ ແລະ ເຮົາຈະຮູ້ຈັກວ່າສິ່ງທີ່ເຮົາຝຶກ, ສິ່ງທີ່ເຮົາພັດທະນາ, ສິ່ງທີ່ເຮົາກຳລັງສຶກສາ ແລະ ສິ່ງທີ່ເຮົາກຳລັງຮຽນຮູ້ນັ້ນ ມັນຈະເກີດຜົນທາງດີ ຫຼື ເກີດຜົນທາງທີ່ເສຍຫາຍ. ໂດຍສະເພາະແມ່ນສະມາທິ, ການຈະເຮັດໃຫ້ສະມາທິຫັ້ນມັນສະຫງົບລົງໄດ້ນີ້ ຄືເຮົາຕ້ອງເຂົ້າໃຈວ່າ ສະມາທິມັນເກີດຈາກໃສ ແລະ ຄວາມສະຫງົບຫັ້ນມັນເກີດຈາກໃສ. ຕົວຢ່າງງ່າຍໆເນາະ, ຕົວຢ່າງງ່າຍໆຄືນ້ຳ ເວລາມັນມີຂີ້ຝຸ່ນນະ ແລະ ນ້ຳນັ້ນຖືກກວນ ເຮັດໃຫ້ຂີ້ຝຸ່ນໃຫ້ມັນແຕກ. ເວລາຂີ້ຝຸ່ນມັນແຕກ ນ້ຳທີ່ເຄີຍໃສໆນະ ມັນຈະຂຸ້ນ. ເວລານ້ຳມັນຂຸ້ນນີ້ ມັນກະຊິເຈືອໄປເບິດເລີຍວ່າ ມີທັງຂີ້ຝຸ່ນ ມີທັງເຄື່ອງຫຼານຫຼາຍແນວປະສົມປະສານກັນ ກໍເລີຍເຮັດໃຫ້ນ້ຳຂຸ້ນ. ປຽບສະເໝືອນກັບຈິດໃຈຂອງຄົນເຮົານີ້ລະ. ຈິດໃຈຄົນເຮົານີ້ ເວລາມີອາລົມວຸ່ນວາຍ, ມີອາລົມທັງໂລບ, ມີໂກດ, ມີຫຼົງເກີດຂຶ້ນ, ມີອາລົມທີ່ບໍ່ສົມປາດຖະໜາ ຫຼື ອາລົມເກີດຄວາມສຸກຄວາມທຸກຢູ່ໃນຈິດໃນໃຈເຮົາ ບໍ່ສາມາດແຍກອອກໄດ້ວ່າ ອັນໃດຄືຄວາມສຸກ, ອັນໃດຄືຄວາມທຸກ, ອັນໃດຄືຄວາມວຸ່ນວາຍ, ອັນໃດຄືຄວາມທີ່ອາການສະຫງົບ, ອັນໃດທີ່ອາການທີ່ບໍ່ສະຫງົບ. ເອີ້ນວ່າອິດຖາລົມ ຫຼື ອະນິດຖາລົມ. ເວລາເຮົາບໍ່ຮູ້ ອາລົມກັບຈິດມັນປະສົມປະສານກັນ, ມັນກໍເລີຍເຮັດໃຫ້ຈິດເຮົາມັນຂຸ້ນມົວ. ເວລາຈິດໃຈມັນຂຸ້ນມົວ ມັນກະຄິດບໍ່ອອກ, ຊອກບໍ່ເຫັນ, ບໍ່ມີສະຕິ, ສະຕິກະບໍ່ໝັ້ນຄົງ ແບບນັ້ນເນາະ.